ການພັດທະນາເຂດເສດຖະກິດສະເພາະນິຄົມອຸດສາຫະກຳປາກເຊຈະແປນ ແຂວງຈຳປາສັກ ເປັນໂຄງການສົ່ງເສີມການພັດທະນາອຸດສາຫະກຳຂະໜາດກາງ ແລະ ຂະໜາດນ້ອຍ ຫຼື ເອີ້ນວ່າ SME ຕາມແຜນຍຸດທະສາດການຂະຫຍາຍເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະຂອງລັດຖະບານ. ເຊິ່ງແຕ່ນີ້ຮອດປີ 2020 ແມ່ນຈະໃຫ້ມີເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະ 25 ແຫ່ງໃນຂອບເຂດທົ່ວປະເທດ. ເຂດເສດຖະກິດພິເສດແຂວງຈຳປາສັກ ເປັນແຫ່ງທີ 11 ສ້າງຂຶ້ນຢູ່ເມືອງປະທຸມພອນ ແລະ ເມືອງບາຈຽງຈະເລີນສຸກ ໃນເນື້ອທີ່ 195 ເຮັກຕາ. ປັດຈຸບັນໄດ້ມີບໍລິສັດຂອງຍີ່ປຸ່ນເຂົ້າມາດຳເນີນກິດຈະການການຜະລິດເຖິງຫົກບໍລິສັດ ຄື ການຜະລິດຜົມປອມ, ຜະລິດກະເປົາໜັງໃສ່ເງິນ, ຜະລິດອາໄຫຼ່ລົດ, ຕັດຫຍິບເຄື່ອງກິໂມໂນ ເປັນຕົ້ນ. ນອກນັ້ນຍັງມີອີກສອງບໍລິສັດຈົດທະບຽນເພື່ອປູກດອກໄມ້, ຜັກສົດ ແລະ ປູກເຫັດຊິຕາເກະ ເພື່ອສົ່ງໄປຂາຍປະເທດຍີ່ປຸ່ນ. ນິຄົມອຸດສາຫະກຳຢາຍແປນປາກເຊ SME ນີ້ເປັນເຂດໜຶ່ງທີ່ຂຶ້ນກັບເຂດເສດຖະກິດພິເສດຂອງແຂວງຈຳປາສັກ ເອີ້ນວ່າເຂດເສດຖະກິດສະເພາະເນາະ ທີ່ລົງເລິກເລື່ອງການເປັນນິຄົມອຸດສາຫະກຳ ສ້າງວຽກເຮັດງານທຳໃຫ້ແກ່ປະຊາຊົນໃນຂະໜາດນ້ອຍ ແລະ ຂະໜາດກາງນີ້ ໂດຍສະເພາະແມ່ນລົງເລິກໃນການດຶງດູດການລົງທຶນຈາກປະເທດຍີ່ປຸ່ນ. ປັດຈຸບັນນີ້ມີເຈັດບໍລິສັດຈາກປະເທດຍີ່ປຸ່ນທີ່ມາລົງທຶນ ແລະ ກະສ້າງວຽກເຮັດງານທຳໃຫ້ແກ່ປະຊາຊົນແຂວງຈຳປາສັກນີ້ໄດ້ປະມານ 950 ຕຳແໜ່ງງານແລ້ວ. ກິດຈະການຫຼັກໆປັດຈຸບັນນີ້ລະແມ່ນຜະລິດເອເລັກໂທຣນິກຂະໜາດນ້ອຍເພື່ອສົ່ງອອກ ແລະ ມໍ່ໆນີ້ກໍໄດ້ຮັບການລົງທຶນສອງບໍລິສັດທີ່ມາສົ່ງເສີມການກະສິກຳ ແລະ ຜະລິດການກະສິກຳນັ້ນເປັນສິນຄ້າເພື່ອຂາຍອອກຕ່າງປະເທດ. ນັບແຕ່ມື້ເປີດໂຮງງານຢູ່ໃນເຂດເສດຖະກິດສະເພາະນິຄົມອຸດສາຫະກຳປາກເຊຈະແປນ ມາຮອດປັດຈຸບັນ ໄດ້ສ້າງວຽກເຮັດງານທຳໃຫ້ແກ່ຊາວໜຸ່ມຍິງຊາຍພາຍໃນເມືອງອ້ອມຂ້າງເຖິງ 950 ຄົນ, ເປັນການປະກອບສ່ວນສຳຄັນເຂົ້າໃນການແກ້ໄຂຄວາມຄິດທີ່ຢາກໄປອອກແຮງງານຢູ່ປະເທດເພື່ອນບ້ານຂອງຊາວໜຸ່ມໄດ້ເປັນຢ່າງດີ. ພາຍຫຼັງທີ່ຕັ້ງໂຮງງານຂຶ້ນມານີ້ ບໍ່ພໍເທົ່າໃດ ຊິຕັ້ງປາກເຊຍີ່ປຸ່ນຂຶ້ນມານີ້ ເຫັນວ່າກຳມະກອນຢູ່ໃນຫ້າໂຮງງານເທົ່ານັ້ນ ມີເຖິງຮອດ 700 ກວ່າຄົນ ນັ້ນເດ້. ອັນນີ້ນະແມ່ນຄົນລາວເຮົາໃນຈຳນວນນີ້ຖືວ່າກວມເຖິງ 690 ຄົນ. ແລ້ວນະແມ່ນແຮງງານ ຊິເປັນວິຊາການ ສີມືຊ່າງຕ່າງໆ ທີ່ມາເປັນຄູຝຶກຕ່າງໆ ຊ່ວຍຢູ່ໃນແຂວງຈຳປາສັກຂອງເຮົາ. ດັ່ງນັ້ນ ສ່ວນນີ້ມັນເປັນສ້າງໃຫ້ຄົນຢູ່ແຂວງຈຳປາສັກມີວຽກເຮັດງານທຳ ອັນນີ້ເປັນອັນດີທີ່ສຸດ ທີ່ສ່ວນໜຶ່ງກໍໄດ້ກັບມານຳໂຄງການກັບມາຈາກຕ່າງປະເທດ ມາອອກແຮງງານຢູ່ໃນນີ້. ໂຄງການ SME ນີ້ ພວກເຮົາໂຮງງານໜຶ່ງນີ້ ໃນລະດັບສູງສຸດນີ້ບໍ່ເກີນ ແລ້ວກໍບໍ່ຫຼຸດໃນ 300 ຄົນ ບໍ່ເກີນ 300 ຄົນ. ຖືວ່າການຕອບສະໜອງແຮງງານຜ່ານມານີ້ພຽງພໍ ແລ້ວກໍຍັງມີຄວາມ ແລ້ວກໍມີຫຼາຍຄົນທີ່ຕ້ອງການເຂົ້າໄປຢູ່. ໃນເບື້ອງວຽກງານການຕ່າງປະເທດ ກໍໄດ້ມີການສືບຕໍ່ລະດົມໃຫ້ນັກລົງທຶນຊາວຍີ່ປຸ່ນເຂົ້າມາລົງທຶນໃນເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະນັບມື້ນັບຫຼາຍຂຶ້ນ ເປັນຕົ້ນ ແມ່ນການສ້າງຄວາມເຊື່ອໝັ້ນໃຫ້ແກ່ເຂົາເຈົ້າ, ພ້ອມທັງອຳນວຍຄວາມສະດວກໃນການເຂົ້າອອກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ມາຮອດດຽວນີ້ນີ້ ມີ 100 ກວ່າບໍລິສັດ ແລ້ວກະມູນຄ່າຂອງການລົງທຶນນີ້ກະມີ 500 ກວ່າລ້ານໂດລາສະຫະລັດ. ໃນນັ້ນຢູ່ໃນເຂດອຸດສາຫະກຳປາກເຊຍີ່ປຸ່ນນີ້ ກະມີເຖິງຫົກບໍລິສັດ ເຈັດບໍລິສັດທີ່ວ່າດຳເນີນທຸລະກິດແລ້ວ ແລະ ຍັງອີກສອງສາມບໍລິສັດທີ່ກຳລັງກຽມດຳເນີນທຸລະກິດຢູ່. ຊັ້ນອັນນີ້ແຫຼະມັນເປັນຈຸດສຸດຍອດຂອງການພົວພັນລະຫວ່າງລາວ ແລະ ຍີ່ປຸ່ນ. ແລະ ສ່ວນຕົວຂ້າພະເຈົ້າກໍຈະສືບຕໍ່ລະດົມຂົນຂວາຍເອົານັກລົງທຶນຂອງຍີ່ປຸ່ນໃຫ້ເຂົ້າມາລົງທຶນຢູ່ ສປປ ລາວ ໃຫ້ນັບມື້ນັບຫຼາຍຂຶ້ນ. ເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະນິຄົມອຸດສາຫະກຳປາກເຊຈະແປນ ຈະມີຄວາມແຕກຕ່າງກັບເຂດເສດຖະກິດພິເສດອື່ນໆ ຢູ່ບ່ອນພື້ນຖານການຜະລິດມີລັກສະນະນ້ອຍກວ່າ ແລະ ເປັນອຸດສາຫະກຳເບົາ ເພື່ອຍູ້ໜູນໃຫ້ແກ່ອຸດສາຫະກຳທີ່ໃຫຍ່. ຄອນເຊັບຂອງບໍລິສັດພວກຂ້າພະເຈົ້າແມ່ນຈະດຶງດູດເນັ້ນໜັກສະເພາະນັກລົງທຶນຍີ່ປຸ່ນເນາະ, ໂດຍສະເພາະແມ່ນ ເຮັດການອຸດສາຫະກຳ, ເຮັດການກະສິກຳປຸງແຕ່ງ, ອຸດສາຫະກຳເພື່ອສົ່ງອອກເນາະ. ພວກເຮົາໄດ້ມີການກຳນົດຄອນເຊັບ ຫຼືວ່າກອບຂອງມັນຢ່າງຊັດເຈນທີ່ມີຄວາມແຕກຕ່າງກັນ, ເຊິ່ງວ່າພວກເຮົາຈະເປັນໂຕໜຶ່ງທີ່ສະໜັບສະໜູນບັນດາອຸດສາຫະກຳເຂດເສດຖະກິດພິເສດທີ່ທາງລັດຖະບານເພິ່ນໄດ້ສ້າງຕັ້ງມາກ່ອນແລ້ວ, ໂດຍສະເພາະວຽງຈັນ, ໂນນທອງ ຫຼືວ່າສະຫວັນເຊໂນເນາະ. ເພາະວ່າພວກເຮົາຈະເນັ້ນໜັກສະເພາະອຸດສາຫະກຳເບົາຂອງຍີ່ປຸ່ນທີ່ວ່າເປັນຂະໜາດນ້ອຍ ແລະກະກາງຈຳນວນໜຶ່ງເນາະ, ເຊິ່ງວ່າຈະເປັນບ່ອນໜຶ່ງທີ່ຈະສາມາດຜະລິດ ແລະກະສົ່ງໃຫ້ກັບບັນດາອຸດສາຫະກຳໃຫຍ່ທີ່ໄປລົງທຶນຢູ່ໃນເຂດວຽງຈັນ, ໂນນທອງ ຫຼືວ່າສະຫວັນເຊໂນໄດ້ເນາະ. ສາມາດເວົ້າໄດ້ວ່າ ແຜນຍຸດທະສາດທີ່ລັດຖະບານວາງໄວ້ກ່ຽວກັບການສົ່ງເສີມ ແລະ ພັດທະນາເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະນີ້ ແມ່ນໄດ້ດຳເນີນໄປຖືກທາງ, ໂດຍນຳໃຊ້ກົນໄກເສດຖະກິດຕະຫຼາດ, ເຮັດໃຫ້ນັກລົງທຶນຕ່າງປະເທດມີຄວາມເຊື່ອໝັ້ນຕໍ່ກັບນະໂຍບາຍສົ່ງເສີມການລົງທຶນຂອງພັກ ແລະ ລັດຖະບານເຮົາ. ເຊື່ອໝັ້ນວ່າ ແຕ່ນີ້ຫາປີ 2020 ທົ່ວປະເທດຈະມີເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະ 25 ແຫ່ງ, ໂດຍທີ່ຈະມີການນຳໃຊ້ເນື້ອທີ່ດິນ 14,000 ເຮັກຕາ, ແຕ່ສາມາດສ້າງເປັນເຂດອຸດສາຫະກຳແບບຄົບວົງຈອນ ແລະ ສ້າງວຽກເຮັດງານທຳໄດ້ເຖິງ 15,000 ຕຳແໜ່ງງານ.